ແບບທີ່ອ້າຍສົ່ງໃຫ້ນ້ອງເບິ່ງ ມັນບໍ່ໂອເຄດອກອ້າຍ ນ້ອງແຕ່ງບໍ່ໄດ້ແນວນັ້ນນະ ເຮັດໃຫ້ບໍ່ໄດ້ດອກ ຮ້າຍນ້ອງນັ້ນອັນນີ້. ໂດຍ. ເຊັກຊີແດ່ຈັກໜ້ອຍ ແບບທີ່ນ້ອງແຕ່ງໂຕມື້ນັ້ນກະແຕ່ງໂຕທີ່ແບບອັນນັ້ນນະ ກະເສື້ອແບບໂທແບບໂຊແບບນິດໆຫັ້ນນະ. ໂດຍ. ແຕ່ງບໍ່ໄດ້ເລີດ ແບບເປີດນົມເປີດໜ້ານະ ບໍ່ໄດ້ມັກປານນັ້ນ. ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ຫຼືວ່າຕອນນີ້ເນາະ ກໍເປັນຍາມບ່າຍແລ້ວທຸກຄົນເອີຍ. ມື້ນີ້ທາງສາວບຸນປຽງກໍຊິພາ FC ຫຼືວ່າໜຸ່ມໆເນາະ ໄປຫາສາວໂສດເປີດໃຈ ເຊິ່ງວ່າສາວໂສດຄົນນີ້ກະຫຼາຍຄົນຄືຊິຮູ້ຈັກນ້ອງເພິ່ນຢູ່ເນາະ ເປັນສາວໂສດໜ້າໃໝ່ ເປັນສາວໂສດຂຶ້ນໃໝ່ ທີ່ວ່າບໍ່ເຄີຍຜ່ານການແຕ່ງງານມາຈັກເທື່ອ ເປັນລູກເຄິ່ງໄທລາວນີ້ແຫຼະເນາະທຸກຄົນ. ຄືເຮົາເອງກໍໄດ້ໄປຖ່າຍນ້ອງເພິ່ນແລ້ວຄັ້ງທີໜຶ່ງ ມື້ນີ້ເປັນຄັ້ງທີສອງທີ່ວ່າຈະມີໂອກາດເຂົ້າໄປອັບເດດເລື່ອງລາວຂອງນ້ອງເພິ່ນ. ຕອນນີ້ຍັງໂສດບໍ່ ຍັງເປີດໃຈບໍ່ເນາະ ທາງເຮົາກໍຊິໄດ້ເຂົ້າໄປອັບເດດພ້ອມໆກັບ FC. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີເນາະ. ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ໄວ້ກ່ອນເນາະ. ໂດຍສຳລັບຊ່ອງທາງຕິດຕໍ່ ສາມາດທັກຫາສາວບຸນປຽງໄດ້ທາງເຟສ ແລະກະລາຍເນາະ ສາມາດທັກມາເອົານຳສາວບຸນປຽງໄດ້ ບໍ່ວ່າຈະເປັນເຟສ ຫຼືວ່າລາຍນີ້ກະຊິແຈ້ງໃຫ້ເນາະທຸກຄົນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງ ນ້ອງອີ່ຫຍັງເກາະ? ນ້ອງດິວ. ນ້ອງດິວ ນ້ອງດິວ ຫຼືວ່ານ້ອງທິບເນາະ. ໂດຍ. ມີສອງຊື່ທຸກຄົນເລີຍ. ເປັນແນວໃດມື້ນີ້ ພັກຜ່ອນ? ກະພັກຜ່ອນຢູ່. ບໍ່ໄດ້ໄປຫຼິ້ນທາງໃດບໍ່ນ້ອງລະ? ບໍ່. ມາກໍຄືພໍ່ເພິ່ນຢູ່ຕູບນ້ອຍເນາະ. ໂດຍ. ບ່ອນພັກບ່ອນນັ້ນ ບ່ອນຫຼິ້ນນັ້ນແມ່ນຢູ່ນີ້. ຫຼັງຈາກທີ່ວ່າມາຖ່າຍຄລິບມື້ແລກເນາະ ແລ້ວກໍມື້ນີ້ນີ້ເປັນຄລິບທີສອງທີ່ວ່າເຂົ້າມາຫານ້ອງ. ເປັນແນວໃດ ແບບວ່າມີຜູ້ບ່າວເຂົ້າມາຄຸຍຢູ່ບໍ່? ກະມີຢູ່. ຫຼາຍບໍ່? ກະມີຢູ່ ບໍ່ຫຼາຍ. ບໍ່ຫຼາຍ. ແຕ່ລະຄົນນີ້ຄືແບບຄຸຍດີຄຸຍໂອເຄຢູ່ບໍ່? ກະຜູ້ໜຶ່ງກະຄຸຍດີຢູ່ ຜູ້ໜຶ່ງກະບໍ່ຢາກປານໃດ. ມີບໍ່ຄົນທີ່ວ່າແບບວ່າເຂົ້າມາແລ້ວແບບເຈົ້າຈີ້ຈຸກຈິກ ແບບຄຸຍບໍ່ຮູ້ເລື່ອງ? ມີ. ໂດຍ ນ້ອງຫຼ້າເຮັດແນວໃດ ແບບຄັນພໍ້ແບບ FC ປະມານນັ້ນແຫຼະ ນ້ອງຫຼ້າເຮັດປະມານໃດ? ບລັອກບໍ່ ຫຼືເຮັດຈັ່ງໃດ? ຄັນພໍ້ແບບ FC ປະມານນັ້ນກະ ຄັນວ່າເວົ້າຕອນທີໜຶ່ງກໍບໍ່ ນ້ອງກໍບໍ່ຮູ້ຄືກັນແຫຼະ ແບບເຈົ້າຂີ້ຈຸກຈິກ ແບບຫວງນ້ອງ ແບບຫຶງຫວງຫັ້ນນະ. ໂດຍ. ແບບວ່າງກໍບໍ່ຢາກໃຫ້ວ່າງຫັ້ນນະ ແບບມີວຽກມີງານ ແບບໄປນັ້ນໄປນີ້ກະວ່າງກໍບໍ່ຢາກໃຫ້ວ່າງ ແບບຢາກຄຸຍຕະຫຼອດເວລາ. ບາງເທື່ອນ້ອງໄປເຮັດວຽກເຮັດງານຫັ້ນນະ ແບບນີ້ຫັ້ນນະ ໄປວຽກ ເອື້ອຍໃຊ້ໄປວຽກ ໄປຫັ້ນໄປນີ້ ກໍບໍ່ຢາກໃຫ້ວ່າງແບບນີ້ຫັ້ນນະ. ນ້ອງກໍບໍ່ມີເວລາລົມ ແລ້ວກໍຮ້າຍນັ້ນນີ້ ເວົ້າໃສ່ນັ້ນນັ້ນນີ້ຫັ້ນນະ. ນ້ອງກໍບໍ່ໄຫວຄືກັນ. ໂດຍ ຫາກໍຮູ້ຈັກກັນນີ້ບໍ່ ຫຼືວ່າແນວໃດ? ໂດຍ. ຫາກໍຮູ້ຈັກກັນ ແຕ່ວ່າເພິ່ນກໍຫວງ ແລ້ວກໍຫຶງແລ້ວເນາະ. ໂດຍ. ຍັງບໍ່ໄດ້ຕົກລົງເປັນແຟນບໍ່? ກໍເພິ່ນເວົ້າວ່າ ເພິ່ນເວົ້າແບບ ກໍຊິຄືແບບເອົາເງິນອັດໜ້ານ້ອງຫັ້ນແຫຼະ ບໍ່ແມ່ນວ່າຈ້າງນ້ອງ ເພິ່ນວ່າ ອີ່ຫຍັງວະ ນ້ອງ ເພິ່ນນະຢາກປິດໃຈນ້ອງເລີຍບໍ ວ່ານ້ອງຖາມວ່າ ຢາກປິດໃຈນ້ອງເລີຍບໍ ວ່າ. ເພິ່ນເວົ້າວ່າບໍ່ ເພິ່ນເວົ້າວ່າ ຄືແບບຊິຈ້າງນ້ອງເປັນແຟນເພິ່ນນີ້ແຫຼະ ເພິ່ນວ່າ. ໂດຍ. ເພິ່ນເວົ້າວ່າ ນ້ອງນີ້ເຫັນແກ່ເງິນບໍ? ເພິ່ນເວົ້າຫັ້ນໃດ. ໂດຍ. ເພິ່ນວ່າໃຫ້ນ້ອງເຫັນແກ່ເງິນບໍ? ບໍ່ ນ້ອງກໍບໍ່ເຫັນແກ່ເງິນ. ກະທາງບ້ານນ້ອງມັນເປັນແນວນັ້ນອີ່ຫຼີເນາະ ມັນບໍ່ມີອີ່ຫຼີ ຊິເຮັດແນວໃດຊັ້ນເນາະ. ຄັນວ່າເຫັນແກ່ເງິນກໍບໍ່ເຫັນແກ່ເງິນ. ບໍ່ມີກໍຄືບອກບໍ່ມີໄປເລີຍເນາະ. ແມ່ນ. ແລະເພິ່ນກໍເວົ້າວ່າເຮົານີ້ໜ້າເງິນ ເຫັນແກ່ເງິນຊີ້ບໍ? ເພິ່ນວ່າໜ້າເງິນ ເຫັນແກ່ເງິນນີ້ແຫຼະ. ແລະເພິ່ນກໍເວົ້າວ່າ ຫຍັງວະ ຊິໃຫ້ນ້ອງແຕ່ງໂຕແບບເພິ່ນເປັນ ເພິ່ນກໍບໍ່ໄດ້ແລ້ວເນາະ. ແບບເພິ່ນມັກ ເຮົາກໍບໍ່ໄດ້ແລ້ວ ນ້ອງເພິ່ນບໍ່ໄດ້ມັກແຕ່ງໂຕໂປ້ ແຕ່ງໂຕໂຊປານນັ້ນ. ນ້ອງມັກແຕ່ງໂຕທຳມະດາ ແບບຖ້າວ່າແຕ່ງໂຊກໍໂຊນິດຫັ້ນນະ ແບບ ໂດຍ ໂຊແຕ່ແບບໜຶ່ງ ບໍ່ໄດ້ໂຊແບບໂພດໂພແບບນີ້ນະ. ທີ່ເຂົາ ແບບທີ່ອ້າຍສົ່ງໃຫ້ນ້ອງເບິ່ງ ມັນບໍ່ໂອເຄດອກ ອ້າຍ ນ້ອງແຕ່ງບໍ່ໄດ້ແນວນັ້ນນະ ເຮັດໃຫ້ບໍ່ໄດ້ດອກ ຮ້າຍນ້ອງນັ້ນນີ້. ໂດຍ ເພິ່ນມັກທີ່ແບບປະມານຢາກໃຫ້ນ້ອງແຕ່ງໂຕແບບເຊັກຊີແດ່ຈັກໜ້ອຍຊີ້ບໍ່? ເຊັກຊີແດ່ຈັກໜ້ອຍ. ແລ້ວເຈົ້ານີ້ກໍຄືບໍ່ມັກບໍ່? ບໍ່ມັກໃດ໋. ນ້ອງບໍ່ມັກແຕ່ງໂຕແບບແນວນີ້ ສະໄຕແບບນີ້ ໃສ່ເສື້ອຂາຍາວໃສ່ນີ້ ທີ່ນ້ອງແຕ່ງໂຕມື້ນັ້ນກະແຕ່ງໂຕທີ່ແບບອັນນັ້ນນະ ກະເສື້ອແບບໂທແບບໂຊແບບນິດໆຫັ້ນນະ. ໂດຍ ແຕ່ງບໍ່ໄດ້ເລີດ ແບບເປີດນົມເປີດໜ້າຫັ້ນນະ ບໍ່ໄດ້ມັກປານນັ້ນ. ແລະທີນີ້ເພິ່ນເຫັນຄລິບແລ້ວເພິ່ນອາດຈະເຂົ້າໃຈຜິດເນາະ. ແມ່ນ ຄິດວ່ານ້ອງມັກແຕ່ງໂຕເຊັກຊີ. ແມ່ນ ໃສ່ຄຳວ່າເຊັກຊີໄປເລີຍ. ໃສ່ຄຳວ່າເຊັກຊີໄປເລີຍ ຊິແບບ ບອກເພິ່ນໄປຕົງໆ ແລ້ວເພິ່ນໂອເຄຢູ່ບໍ່? ເພິ່ນເວົ້າວ່າບໍ່ໄດ້ເປັນແຟນກັນ ກໍເປັນພີ່ນ້ອງກໍໄດ້. ຖ້າເປັນພີ່ນ້ອງກັນແບບນີ້ ເຮົາກໍບໍ່ຢາກເປັນກັນແລ້ວເນາະ. ບັງຄັບນ້ອງແບບນີ້ ນ້ອງກໍເປັນໄປບໍ່ໄດ້ແລ້ວເນາະນ້ອງ. ໂດຍ ແຕ່ມື້ນັ້ນນະ ອ້າຍລາວເວົ້າວ່າ ມື້ວັນຈັນນະ ລາວວ່າຊິໂອນເງິນໃຫ້ເຮົານະ 5000 ລາວເວົ້າແນວນີ້. ໂດຍ ມື້ວັນຈັນຫາອ້າຍຊິໂອນໃຫ້ອີ່ຫຼີ ເພິ່ນເວົ້າເນາະ. ແຕ່ເພິ່ນເວົ້າ ບັດນີ້ແຊັດຫາກໍບໍ່ຕອບ ໂທຫາກໍບໍ່ຕອບ. ດຽວນີ້ຫັ້ນນະ? ມີມື້ຄືນນີ້ນະ ເພິ່ນໂທຫານ້ອງ ນ້ອງວ່າໄປກັ່ນຫອຍມື້ຄືນນີ້. ໂອ້ ໄປກັ່ນຫົງກັ່ນຫອຍອີກ ກັ່ນຫອຍກໍເປັນອີກບັດນີ້. ຄືຄວາມໝາຍວ່າເພິ່ນເວົ້າແລ້ວເພິ່ນຍັງແບບເຮັດບໍ່ໄດ້ຕາມທີ່ເພິ່ນເວົ້າແມ່ນບໍ່? ແມ່ນ. ຕອນແລກໆນີ້ກໍຄຸຍກັນ ຄຸຍກັນກໍຄືເວົ້າເລື່ອງແບບແຕ່ງໂຕກ່ອນເລີຍບໍ່? ໂດຍ ແບບຢາກເອົາເງິນອັດໜ້ານ້ອງເລີຍແບບນີ້ຫັ້ນນະ. ນ້ອງບໍ່ຢາກມັກປານໃດ ໃຫ້ກໍເອົາ ບໍ່ໃຫ້ກໍບໍ່ເອົາ ນ້ອງ. ນ້ອງແນວໃດກໍໄດ້ ແລ້ວເພິ່ນນະ ຄືດູຖູກນ້ອງນີ້ ດູຖູກດູໝິ່ນນ້ອງຫັ້ນແຫຼະ ຄືບອກແບບບໍ່ໃຫ້ກຽດນ້ອງ ເພິ່ນເວົ້າຫຍັງ. ເພິ່ນເວົ້າເລື່ອງໃຫ້ນະ ເລື່ອງໃຫ້ນະເພິ່ນໃຫ້ ແຕ່ເພິ່ນແບບເວົ້າແບບ ຄືເວົ້າວ່າບໍ່ພໍໃຈໃສ່ນ້ອງ ແບບຄືຄົນບໍ່ພໍໃຈແຫຼະ ເພິ່ນເວົ້ານະ. ນ້ອງກໍຈັກຄຳຊິເວົ້າແລ້ວເນາະ ນ້ອງກໍວ່າ ມັກບໍ່ໄດ້ ອ້າຍກໍໄປຫາເອົາ ນ້ອງວ່າແນວນີ້ ນ້ອງບໍ່ແມ່ນຄົນແນວນັ້ນ. ໂດຍ ແຕ່ວ່າປັດຈຸບັນນີ້ກໍຍັງມີການໂອ້ລົມ ຫຼືວ່າຄຸຍກັນຢູ່ເນາະ? ໂດຍ ກໍຄຸຍຢູ່ ມື້ນັ້ນໂທຫາກໍບໍ່ຮັບ ມີມື້ຄືນນີ້ແຫຼະເພິ່ນໂທມາ. ໂດຍ ເພິ່ນເວົ້າວ່າວັນທີ 2 ເພິ່ນຊິໂອນໃຫ້ ວ່າຈັກແມ່ນຈັກບໍ່. ເພິ່ນຜັດໄປວັນທີ 2 ເພິ່ນເວົ້າ. ເອົາຕົງໆ ຕອນນີ້ນີ້ຄືແບບວ່ານ້ອງຫຼ້າຕັດສິນໃຈຄົບກັບເພິ່ນແລ້ວບໍ່ ຫຼືວ່າຄົນອື່ນຊິເຂົ້າມາຄຸຍນີ້ກໍຍັງມີສິດຄຸຍຢູ່? ກໍຍັງມີສິດຄຸຍໄດ້ຢູ່. ກໍນ້ອງຍັງບໍ່ໄດ້ຕົກລົງເປັນແຟນກັບເພິ່ນ. ໂດຍ ຄັນເວົ້າເລື່ອງນິໄສໃຈຄໍນີ້ ຖ້າວ່າເພິ່ນມັກນ້ອງເນາະ ນ້ອງຫຼ້ານີ້ຢາກໃຫ້ເພິ່ນປັບປ່ຽນນິໄສເພິ່ນແບບໃດ? ຄິດວ່າ ປັບປ່ຽນຊະນິໄສທີ່ນ້ອງເວົ້າອອກມາກ່ອນນັ້ນນະ. ບັງຄັບເນາະ. ບັງຄັບ ດູຖູກດູໝິ່ນນ້ອງນະ ໃຫ້ກຽດນ້ອງມັກ ໃຫ້ກຽດນ້ອງຫຼາຍກວ່າຫັ້ນນະ ຄົງຊິເປັນໄປໄດ້ຢູ່. ແບບເວົ້າດີເວົ້າມ່ວນເວົ້າອັນນັ້ນນຳນ້ອງ. ໂດຍ ແບບບໍ່ຕ້ອງດູຖູກ ຄັນວ່າຊິເວົ້າ ຄັນສົມມຸດວ່າເລື່ອງເງິນເລື່ອງຄຳນະ ຄັນວ່າຊິໃຫ້ແລ້ວກໍໃຫ້ໂລດ ຄັນວ່າບໍ່ມີແລ້ວກໍບໍ່ມີ ບໍ່ຕ້ອງອວດແບບວ່າ ລວຍນັ້ນອັນນີ້ຫະ ນ້ອງບໍ່ມັກ. ຄັນວ່າບໍ່ມີແລ້ວກໍບໍ່ມີ ນ້ອງເປັນຄົນຕົງໆເນາະ. ໂດຍ ຄັນວ່າມີແລ້ວກໍມີ ຄືຊິໃຫ້ວ່າໃຫ້ໂລດ. ນີ້ຫັ້ນນະ ນ້ອງມັກຄົນແບບນີ້ ໃຈສະປອດໃຈປ້ຳແບບນີ້ຫັ້ນນະ. ຄັນວ່າຊິໃຫ້ນີ້ກໍຄືເຮັດໃຫ້ເຫັນເລີຍ. ຄືເຮັດໃຫ້ເຫັນເລີຍ ເຮັດໃຫ້ເຫັນ ໃຫ້ແລ້ວໃຫ້ເປີ້ງບາດດຽວເລີຍ. ພໍໃຈເລີຍນະ. ຂ້ອຍມີເງິນໃດ ຂ້ອຍລວຍໃດ ແຕ່ວ່າ ອັນຄຳເວົ້າຊື່ໆກໍຄືເຊື່ອບໍ່ໄດ້ຊີ້ບໍ? ແມ່ນ. ອັນນີ້ກໍຕ້ອງເບິ່ງໄປອີກເນາະ. ແມ່ນ. ທາງເຮົານີ້ກໍຍັງບໍ່ໝັ້ນໃຈວ່າທາງອ້າຍເພິ່ນນີ້ມີ ບັນຫາອີ່ຫຍັງບໍ່ເນາະ. ແມ່ນ ຄືເຮັດແບບນັ້ນຫັ້ນນະ. ແມ່ນ ກັບອີກຢ່າງກະ ສົມມຸດເນາະ ນ້ອງລົມກັບອ້າຍ ນ້ອງກະເຫັນແຕ່ອ້າຍອັນນັ້ນນະ ທັກມາຄົນດຽວ ນ້ອງກໍລົມແຕ່ກັບອ້າຍນະຜູ້ດຽວ. ແລ້ວກໍເວົ້າໃສ່ນ້ອງວ່າ ມີແຟນແນວນັ້ນແນວນີ້ຫັ້ນນະ. ແບບອ້າຍລາວຈັກແນວໃດ ເວົ້າບໍ່ຮູ້ເລື່ອງອັນນີ້ນະ. ແບບນ້ອງກໍບອກວ່າລົມແຕ່ອ້າຍຫັ້ນນະ ແບບຈັກແນວໃດຫັ້ນນະນ້ອງ. ຊິເວົ້າແນວໃດຕໍ່ ນ້ອງກໍບໍ່ມີຄຳເວົ້າເນາະ ກໍວ່ານ້ອງມີແຟນຊັ້ນອັນນີ້. ຄືເວົ້າບໍ່ຮູ້ເລື່ອງແຫຼະ. ເຈົ້ານີ້ຫາຕັດບັນຫາໂດຍການແບບຕົວະເພິ່ນໄປເລີຍວ່າມີແຟນແລ້ວຊີ້? ບໍ່ ນ້ອງກໍບໍ່ໄດ້ເວົ້າເນາະ ກໍມີແຕ່ແບບວ່າມີອ້າຍຜູ້ດຽວ ແບບນີ້ ເພິ່ນກໍບໍ່ໄດ້ເຊື່ອເດ້ ກໍເວົ້າໃຫ້ແຕ່ນ້ອງໄດ້ນັ້ນນັ້ນນີ້ ກໍນ້ອງກໍບໍ່ມີຄຳຊິເວົ້າເນາະ ນ້ອງກໍງຽບ ນ້ອງກໍບໍ່ຕອບແຊັດເພິ່ນນະ ບັດນີ້ກໍ ແຕ່ລະຄົນທີ່ເຂົ້າມານີ້ກໍບໍ່ຄ່ອຍຄືກັນເນາະ. ແມ່ນ. ຫຼັກໆທີ່ວ່ານ້ອງມັກນີ້ ໜຶ່ງ ຄືແບບວ່າໃຫ້ກຽດກັນເນາະ. ແມ່ນ. ເວົ້າຈາດີແບບບໍ່ດູຖູກກັນ. ແມ່ນ ຄັນຄືນ້ອງເວົ້າແລ້ວ ຄັນຊິໃຫ້ກໍໃຫ້ ໃຫ້ນ້ອງເຫັນໂລດນະ. ໂດຍ. ບໍ່ຕ້ອງພາດວ່າມື້ນັ້ນມື້ນີ້ ເຂົາຊິບໍ່ເຊື່ອໃຈເຮົາເດ້. ພາດ ກໍເຄີຍໃຫ້ແລ້ວ ບໍ່ໃຫ້ຫັ້ນນະ. ຄັນວ່າບໍ່ມີກໍບອກນ້ອງດີໆ ບອກອ້າຍບໍ່ມີເນາະ. ໂດຍ. ແບບນີ້ກໍຍັງໄຄ ອັນນີ້ລະເຮັດບໍ່ຕອບແຊັດ ເຮັດງຽບ ແລ້ວຮອດມື້ມັນຫັ້ນນະ. ໃນໃຈນີ້ກໍຄອຍ ຫຼືວ່າແບບລໍຄອຍຢູ່ບໍ່? ສົມມຸດວ່າມີຄົນມາບອກວ່າ ວັນທີນັ້ນວັນທີນີ້ຊິໂອນເງິນໃຫ້ຈັ່ງຊີ້ເນາະ. ເອົາ ນ້ອງກໍຖ້າໄດ້. ໃຈຈົດໃຈຈ່ອຢູ່ເລີຍເນາະ. ໃຈຈົດໃຈຈ່ອຢູ່ວ່າຊິໄດ້ບໍ່ ຫຼືບໍ່ໄດ້ ເພາະອ້າຍກໍບໍ່ແຊັດມາບອກຫັ້ນນະ. ອັນນີ້ເຮັດງຽບໄປເລີຍນະ ບັດມື້ຄືນນີ້ບັດເຫັນໂທມາ ກໍນ້ອງກໍແປກເນາະ. ກໍຄິດວ່າອ້າຍເຂົາມີແຟນແລ້ວວ່າ ວ່າຊິມີຜູ້ໃໝ່ແລ້ວບໍ່ວະ ຄືເຮັດງຽບຢູ່ ນ້ອງກໍບໍ່ແຊັດນະ ໃຫ້ບໍ່ແຊັດເນາະ. ຄືອ້າຍເພິ່ນບໍ່ແຊັດ ເຈົ້າກໍບໍ່ແຊັດອີກ. ຈຸແຊັດໄປກໍຈະໄດ້ເມຍເຂົາດ່າແພງອີກແລ້ວເນາະ. ຫາກເພິ່ນບອກຢູ່ບໍ່ ແບບຖານະເພິ່ນໂສດຢູ່ບໍ່ ຫຼືວ່າມີຄູ່? ກະເພິ່ນເວົ້າເນາະ ເພິ່ນເວົ້າເຮັດຄືເພິ່ນແບບມີຍິງເຂົ້າມາຫາເພິ່ນຫຼາຍໆຄົນ ເພິ່ນເວົ້າ ລົມຫຼາຍຄົນວ່າ. ໂດຍ. ນ້ອງກໍບໍ່ຢາກກ້າແຊັດໄປປານໃດແຫຼະ ຢ້ານແບບຜູ້ສາວຂາຍແນວນີ້ຫັ້ນນະ. ຄັນເພິ່ນແຊັດມາ ນ້ອງກໍຕອບເພິ່ນຕາມຄຳມາລະຍາດຫັ້ນລະ. ນ້ອງກໍຖາມຢູ່ວ່າ ເຮັດຫຍັງ ກິນເຂົ້າກັບຫຍັງຫັ້ນນະ ຖາມໄປ ຖາມໄຖ່ເນາະ ຈັ່ງຕອບເທື່ອໜຶ່ງ ນ້ອງກໍບໍ່ໄຫວຄືກັນ. ນ້ອງກໍບໍ່ ສົມມຸດເນາະ ສົມມຸດນ້ອງເວົ້າວ່າ ມື້ນັ້ນນ້ອງເພິ່ນໂທມາເນາະ ນ້ອງກໍວ່າຊິໄປອັນເບິ່ງຕະກ້າແຫຼະ ຫວ່ານຕະກ້າໃຫ້ ຢ້ານງົວຄວາຍລົງຫັ້ນນະ ໄປນາໄປຫຍັງຫັ້ນນະ. ແລ້ວນ້ອງກໍໂທບອກເພິ່ນແລ້ວ ເພິ່ນໂທມາ ນ້ອງກໍບອກເພິ່ນແລ້ວ ເພິ່ນເວົ້າຄືບໍ່ເຂົ້າໃຈ ຄືຄົນບໍ່ເຂົ້າໃຈແຫຼະ. ໂທບອກແລ້ວຍັງໂທມານຳໆໆໆຢູ່ ອ້າວ ນ້ອງວ່າ ບອກແລ້ວທຸກທີຈະເຂົ້າໃຈກັນ ເຂົ້າໃຈກັນເລີຍວ່າ ແມ່ນຢູ່ດອກ ນ້ອງເວົ້າວ່າວ່າງຕະຫຼອດເວລາ ບາງເທື່ອມັນກໍບໍ່ວ່າງເດ້ເນາະ ແມ່ນບໍ່ລະ? ຄືກໍບອກເພິ່ນຢູ່ໄປຫັ້ນໄປນີ້ເນາະ. ແມ່ນ. ແລ້ວທີນີ້ເພິ່ນກໍອາດຈະມັກນ້ອງຫຼາຍກໍຈັກ ເລີຍຫວງ ແບບວ່າຫຶງເນາະ ຢາກເຫັນວ່າແມ່ນແທ້ບໍ່ ຈັ່ງຊີ້ນະ. ໄປແບບວ່າເຝົ້າຕະກ້າ ກໍຢາກວິດີໂອຄໍເຫັນວ່າເຝົ້າ ນອນເຝົ້າຕະກ້າ ຫຼືວ່າອີ່ຫຍັງປະມານນີ້. ແບບບໍ່ໃຫ້ວ່າງເລີຍແບບນີ້ຫັ້ນນະ ແບບສົມມຸດເນາະ ຄັນວ່າເພິ່ນວ່າງ ເພິ່ນກໍໂທມາ ເພິ່ນກໍເວົ້າໃສ່ຊະແນວໜຶ່ງເນາະ. ເວົ້າໃສ່ແຫຼະ ດູຖູກແຫຼະບັດນີ້ ເວົ້າແບບຄືຄົນບໍ່ເຂົ້າໃຈຫັ້ນນະ. ໂດຍ. ວ່າໄງ ຄົນເປັນບ້າ. ອັນນີ້ນ້ອງບໍ່ໄດ້ອັນດ່າອ້າຍເດ້ ນ້ອງເວົ້າໃຫ້ຟັງຊື່ໆ. ໂດຍ ໃນຄວາມຄິດບໍ່? ແມ່ນ ໃນຄວາມຄິດ. ໂດຍ. ຖືວ່ານ້ອງກໍມີຄວາມອົດທົນສູງໄດ໋ເນາະ. ແມ່ນ. ກໍຍັງສາມາດຄຸຍກັບເພິ່ນຢູ່ຕອນນີ້. ແມ່ນ ແຕ່ນ້ອງກໍໃຫ້ເພິ່ນປັບປ່ຽນ ປັບປຸງນິໄສຂອງເພິ່ນ. ນ້ອງກໍບອກເພິ່ນຢູ່. ເພິ່ນເຮັດໄດ້ສ່ຳໃດແລ້ວຕອນນີ້? ກະຄືເພິ່ນງຽບໄປເລີຍນະ ມີແຕ່ມື້ຄືນນີ້ເພິ່ນໂທມາ. ອໍ. ຄືໃນເມື່ອແບບເວລາທີ່ວ່າເຮົາບອກໄປວ່າເຮົາບໍ່ມັກປະມານນັ້ນປະມານນີ້ ເພິ່ນກໍຄືຈະແບບວ່າເຮັດງຽບໄປເລີຍ. ແມ່ນ. ກະເຄີຍເຫັນໜ້າກັນຢູ່ບໍ່? ກະເຄີຍ ເພິ່ນໂທວິດີໂອຄໍມາ ກະເປີດກ້ອງໃຫ້ເບິ່ງໜ້າ. ຕົງປົກຢູ່ບໍ່ເພິ່ນບອກ? ກະຕົງຢູ່. ຢ້ານວ່ານ້ອງຄືບໍ່ຕົງປົກ. ອ້າວ ຕອນທີແລກເພິ່ນເວົ້າ ເພິ່ນແຊັດມາບູລີນ້ອງວ່າບໍ່ຕົງປົກອັນນັ້ນອັນນີ້ ບໍ່ຕົງປົກແນວໃດ ວ່າແມ່ນຄົນນີ້ບໍ່ ຊັ້ນຈັ່ງຊີ້ ແມ່ນວ່າ. ຕອນແບບວ່າ ຕອນທີ່ເຮົາຢູ່ເຮືອນລ້າໆ ບາງທີອາດຈະບໍ່ໄດ້ແຕ່ງໜ້າເລີຍ ມີບໍ່? ແມ່ນ ມີ ແລ້ວເພິ່ນກໍບັງຄັບນ້ອງວ່າໃຫ້ ແບບໃຫ້ແຕ່ງໜ້າ ນ້ອງກໍບໍ່ຢາກແຕ່ງໜ້າຢູ່ເຮືອນ ຊິແຕ່ງໄປເພື່ອຫຍັງ ເປືອງເຄື່ອງສຳອາງ. ອໍ ໄປຫັ້ນໄປນີ້ກໍແຕ່ງຢູ່. ໂດຍ ແບບຄືເອື້ອຍມາສຳພາດນີ້ກໍແຕ່ງຢູ່. ໂດຍ ຄັນຄືເອື້ອຍບໍ່ມາເດຊະ? ກໍບໍ່ໄດ້ແຕ່ງ. ໂອ້ ທາສະຕິກ ທາກະແປ້ງແລ້ວກໍຈົບ. ນ້ອງເປັນຄົນບ້ານໆທຳມະດາ. ອາດຈະເປັນແບບວ່າສາເຫດທີ່ໜຸ່ມໆເພິ່ນວ່າບໍ່ຕົງປົກເນາະ. ແມ່ນ. ເພາະວ່າມັນກໍມີເວລາທີ່ວ່າເຮົາແຕ່ງໜ້າ ບໍ່ໄດ້ແຕ່ງໜ້າຈັ່ງຊີ້ເນາະ. ແມ່ນ. ມັນຈະບໍ່ໄດ້ຄືກັນ 100% ນະ. ແມ່ນ. ຫາກເວລາຖ່າຍນີ້ກໍຄືເອົາກ້ອງສົດຖ່າຍເນາະທຸກຄົນ ບໍ່ໄດ້ກ້ອງຕອກກ້ອງແຕ່ງ ຄືນ້ອງເພິ່ນເປັນປະມານນີ້ເລີຍ. ມີບໍ່ຄົນທີ່ແບບວ່າເພິ່ນຢາກມາເຫັນຕົວຈິງນ້ອງ? ກໍມີຢູ່. ມາຫຼິ້ນນຳ. ເພິ່ນເວົ້າວ່າເພິ່ນເຮັດງານຢາກໄດ້ລົດໃຫຍ່ ແລ້ວກໍຊິມາແຕ່ງນ້ອງ. ໂອ້ ມີລົດໃຫຍ່ຄັນໜຶ່ງ ແລ້ວກໍມາແຕ່ງເມຍບໍ? ອໍ ມາຢູ່ລາວ ຢາກມາທ່ຽວຢູ່ລາວ ແລ້ວເພິ່ນເວົ້າ ນັ້ນແຫຼະ. ກະເຄີຍ ເພິ່ນເຄີຍມີອັນຜູ້ສາວລາວແຫຼະ ເພິ່ນວ່າຈະຊິມາແຕ່ງແຫຼະ ເພິ່ນເວົ້າແນວນີ້ແຫຼະ ຊື້ລົດໃຫຍ່ ເພິ່ນກະໝົດເງິນຫຼາຍນຳເຂົາວ່າ ເພິ່ນ ເພິ່ນກະເລີຍບໍ່ຢາກເຊື່ອບໍ່ຈັກ. ເພິ່ນເລົ່າໃຫ້ຟັງນະ. ແມ່ນ. ເພິ່ນບອກມື້ແລ້ວ ມື້ໃດຊິມາແບບຫານ້ອງ ຊິມາເຫັນຕົວຈິງ? ເດືອນໜ້າ ເພິ່ນວ່າວັນນີ້ ແຕ່ບໍ່ຮູ້ວ່າຊິມາຈັກບໍ່ຫັ້ນນະ ຢ້ານເພິ່ນເວົ້າຂີ້ຕົວະ ນ້ອງໄປຖາມແນ່ໃຈເນາະ. ໂດຍ. ເພິ່ນເປັນຄົນທີ່ເວົ້າແບບບໍ່ຢາກເຂົ້າໃຈປານໃດ. ເຈົ້າໃຫ້ມາບໍ່? ເລື່ອງໃຫ້ມາກໍໃຫ້ມາ. ໃຜຢາກມາຫາກໍໄດ້ບໍ່? ສົມມຸດວ່າ FC ເພິ່ນເຫັນຄລິບແລ້ວເພິ່ນຢາກມາເຫັນຕົວຈິງກ່ອນຫັ້ນນະ ຈັ່ງຄຸຍຫັ້ນນະ ໄດ້ບໍ່? ຄືແບບເພິ່ນຈະບໍ່ທັກມາຄຸຍ ແຕ່ຢ່າຕື່ນນ້ອງເດ້ລະ. ຂ້ອຍຊ່ຳນີ້ບໍ່ຕື່ນ ຕື່ນກັນແລ້ວ ໂອ້ຍ ຈົບໂລດ. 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 ອະນຸຍາດໃຫ້ມາໄດ້ ສະແດງວ່າ. ໂດຍ. ຫາກຄະແນນວ່າມາຖືກມື້ກໍອາດຈະຕົງປົກເນາະ. ແມ່ນ ມາບໍ່ຖືກມື້ກະ ຄັນບໍ່ບອກນ້ອງກ່ອນກະ ຄືແບບນ້ອງກະ ຄືພີ່ບໍ່ຢາກນັ້ນແຫຼະ ວ່າ ບໍ່ວ່າຕິ ອາດຈະບໍ່ແຕກຕ່າງປານໃດດອກ ໜ້າສົດກັບໜ້າແຕ່ງນີ້ເນາະ. ແມ່ນແລ້ວວ່າ ແມ່ນແລ້ວວ່າ ຢາກໃຫ້ເອື້ອຍຫົວອີກ ມີແຕ່ແບບວ່າຊິນັດກ່ອນຫັ້ນແຫຼະເນາະ. ທາງບາງເທື່ອກະທາງຢູທູບກະແຊັດມາບອກນ້ອງ ຫຼືວ່ານັດນ້ອງກ່ອນວ່າຊິມີຄົນເຂົ້າມາຫາ ພຽງແຕ່ຄວາມໝາຍວ່ານ້ອງຍັງບໍ່ໄດ້ຄຸຍກັບຄົນນັ້ນຫັ້ນນະ ແລ້ວເພິ່ນຢາກມາເຫັນເຈົ້າກ່ອນ ແລ້ວຈັ່ງຄຸຍ ຄັນວ່າຖືກໃຈແລ້ວຈັ່ງຄຸຍ ຄັນວ່າຮັບໄດ້ຫັ້ນນະ ມາເຫັນຕົວຈິງກັນ ແລ້ວກະນ້ອງຮັບເພິ່ນໄດ້ ເພິ່ນຮັບນ້ອງໄດ້ ກໍຄືຄຸຍກັນຕໍ່. ແມ່ນ. ຄັນວ່າມາເຫັນແລ້ວນ້ອງຮັບເພິ່ນບໍ່ໄດ້ເນາະ ອາຍຸຫຼາຍໂພດບໍ່ ຫຼືວ່າແນວໃດ ເຈົ້າບໍ່ມັກຫັ້ນແຫຼະ ກໍບໍ່ຄຸຍນະ ກໍໄດ້ເນາະ ແບບເນາະ. ກໍໄດ້. ໂດຍ. ຢ້ານແຕ່ອ້າຍລາວບໍ່ມັກນ້ອງຫັ້ນເດ ຢ່າງດຽວ ແລ້ວວ່າມາໂພດ ບໍ່ຄືໃນກ້ອງ ວ່າໃນກ້ອງຄືວ່າງາມແທ້ງາມວ່າ. ໂດຍ. ກໍງາມຈົນໃນກ້ອງຫັ້ນແຫຼະ ງາມບໍ່ງາມກໍເບິ່ງຕົວຈິງເອົາ ເຜື່ອງາມກວ່າໃນກ້ອງກໍມີ. ເນາະ. ໂດຍ. ງາມມາ ແລ້ວແຕ່ຜູ້ ຄົນລະແບບເນາະ. ເລື່ອງອາຍຸນີ້ຫຼາຍຄົນກໍຄ້າງຄາໃຈແຮງເນາະ ຄືນ້ອງນີ້ອາຍຸ 18 19 ເນາະ. ແມ່ນ. ບັດທີນີ້ເປີດໃຈຮັບເອົາຄົນທີ່ວ່າອາຍຸຫຼາຍ ແບບເຂົ້າມາຄຸຍຫັ້ນນະ. ແມ່ນ. ກໍຄິດວ່າຊິຮັກເພິ່ນອີ່ຫຼີບໍ່ ຖ້າສົມມຸດວ່າເປັນແຟນກັນ? ກະຮັບ ກະຮັບຢູ່ໄດ໋ລະ ຖ້າເພິ່ນມີອີ່ຫຍັງຄົບແລ້ວກໍຮັບແຫຼະ. ບໍ່ອາຍຄົນບໍ່? ຊິອາຍຫຍັງ? ສົມມຸດເນາະ ຄັນສົມມຸດວ່າມັນເປັນຜົວນ້ອງກະຊິອາຍຫຍັງ? ໄມ່ແຄເນາະ ໄມ່ແຄຄ່ະ ໄມ່ແຄ. ນ້ອງເປັນຄົນບໍ່ແຄໃຜຢູ່ແລ້ວ ບັດດ່າມາດ່າກັບ ຍັງວ່າຢູ່. ໂອ້ ຄືຊິດຸແທ້ ແບບຄືຊິຮ້າຍເກັ່ງຫັ້ນນະ. ດີມາດີກັບ ຮ້າຍມາຮ້າຍກັບ ເພິ່ນວ່າຊັ້ນ. ອາຍຸອານາມກະບໍ່ໄດ້ຕິ ແຖມແບບວ່າຖ້າເລືອກແລ້ວກໍຄືຈະບໍ່ອາຍຄົນ ຄົນວ່າຈັ່ງໃດກໍຄືຮັບໄດ້ເບິດເນາະ. ແມ່ນ. ຕອນນີ້ນີ້ ຊິອາຍຫຍັງ? ໂດຍ ຕອນນ້ອງຫຼ້າຢູ່ໄທນີ້ ນ້ອງຫຼ້າກໍໄປຫຼິ້ນໄປທ່ຽວຢູ່ບໍ່? ບໍ່ໄດ້ໄປໃສ ມີແຕ່ເຮັດງານ. ໂອ້ ບໍ່ໄດ້ເຫັນແບບວ່າໃຜແຊງຊີນຳເຂົາບໍ່? ມີແຕ່ຢູ່ໃນບ້ານນີ້ແຫຼະ ໃຜແຊງຊີເຂົານະ. ໂດຍ ສະຫຼຸບແລ້ວຕອນນີ້ນີ້ຈີບໄດ້ບໍ່? ຍັງຈີບໄດ້ບໍ່? ຈີບໄດ້. ສຳລັບໜຸ່ມໆຄົນໃດທີ່ວ່າເຂົ້າມານຳຫຼັງເນາະ ຫາກະເຫັນນ້ອງເພິ່ນກໍສາມາດທັກເຂົ້າມາໂອ້ມາລົມ ຫຼືວ່າຈີບໄດ້. ແຕ່ລະຄົນທັກເຂົ້າມານີ້ຊິມີໜ້າປົກ ຫຼືວ່າບໍ່ມີໜ້າປົກ ກໍຮັກເພິ່ນແດ່ເດີ. ໂດຍ. ຮັກເພິ່ນກໍມີຕົວຕົນເບິດທຸກຄົນຫັ້ນແຫຼະ. ເວົ້າແລ້ວ ຄັນຢາກເຫັນໜ້າກໍວິດີໂອຄໍ. ນ້ອງແນມໜ້າອັນໃດ ນ້ອງຢາກຫົວອາຍນະ. ເອົ້າ ມັນເປັນຫຍັງ? ເພິ່ນຫຼໍ່ບໍ່? ກະໂອເຄຢູ່ເພິ່ນກະ. ໂດຍ ຫົວຢູ່ໃນໃຈດອກ ບໍ່ມີໃຜຮູ້ນຳແຫຼະ. ແບບວິດີໂອຄໍຄັ້ງແລກບໍ່? ໂດຍ ກະໄດ້ສອງສາມມື້ແລ້ວກະຫາຍໄປເລີຍ ບັດນີ້ກະບໍ່ເວົ້າຫຍັງເລີຍ. ມີມື້ຄືນນີ້ແຫຼະໂທມາ ຫຶ ເຮົາວ່າແປກແທ້ວ່າ ໂທມາ ມີຫຍັງເດ້ວ່າ. ແລ້ວເພິ່ນວ່າແນວໃດຊະ ເພິ່ນໂທມາລ່າສຸດ? ຕອນນັ້ນບໍ? ຕອນລົມກັນຄັ້ງແລກ ເພິ່ນໂທມາມື້ຄືນວ່າ ອໍ ກັ້ນຫອຍ. ນ້ອງບໍ່ໄດ້ຮັບເພິ່ນ ນ້ອງຄາແຕ່ຈັບຫອຍ. ໂອ້ ກຳລັງໄດ້ຫອຍຫຼາຍແລ້ວ ເພິ່ນໂທມາກ່ອນ. ເອົາ ສະແດງວ່າບໍ່ຮູ້ຊ້ຳວ່າເພິ່ນໂທມາຫຍັງເນາະ. ໂດຍ ບໍ່ຮູ້ວ່າໂທມາຫຍັງ ແຕ່ມີແຕ່ເພິ່ນເວົ້າວ່າ ເພິ່ນແຊັດມາ ເພິ່ນພິມມາຫັ້ນລະ. ໂດຍ ທີ່ວ່າວັນທີ 2 ຊິໃຫ້. ໂດຍ ມື້ຄືນນີ້ໄປກັ້ນຫອຍກັບໃຜຊັ້ນນ້ອງລະ? ກັບພີ່ນ້ອງ. ກັ້ນມາກິນນີ້? ຂາຍ. ໂອ້ ຫາເງິນກາງຄືນອີກໄດ໋. ໄດ້ຈັກໂລ? ໂລປາຍ. ຈັກພັນໜຶ່ງ 1 ໂລ? ໂລໜຶ່ງ ໂລລະ 35. ໂອ້ ໄດ້ເງິນຢູ່ນີ້ກໍປະມານ 40-50 ບໍ່? ຮອດບໍ່? 60 ມື້ນີ້ໄດ້ 60 ວານນີ້ໄດ້ 52. ສະແດງວ່າໄປທຸກມື້ເລີຍ. ແມ່ນ. ບາງມື້ກະ ມື້ກໍບໍ່ໄດ້ໄປ. ບາງມື້ກໍເກືອບ 100 ກວ່າບາດເນາະ. ແມ່ນ. ເກືອບ 100. ແມ່ນ. 100 ນີ້ກໍ 60 ປາຍແລ້ວເດ້. ນ້ອງຫຼ້ານີ້ໄດ້ 60. 60 ປາຍ ມື້ນີ້ໄດ້ 60 ປາຍ. ໂດຍ ເຮົາຢູ່ແບບນີ້ກໍແບບສິ້ນເປືອງ ແບບການໃຊ້ເງິນນີ້ຫຼາຍຢູ່ບໍ່? ກະຫຼາຍຢູ່ ແບບບາງເທື່ອເອື້ອຍກໍຢືມຫັ້ນນະ ແບບບໍ່ໄດ້ຢາກຂໍເອື້ອຍຫຼາຍ ບາງເທື່ອກໍຢືມເອື້ອຍແບບນີ້ຫັ້ນນະ ກໍບໍ່ໄດ້ຢາກຂໍເພິ່ນຫຼາຍ ເກງໃຈເພິ່ນ. ຢາກແບບວ່າ ຄັນສົມມຸດວ່າບໍ່ມີແທ້ໆກໍຄືຢືມ. ແມ່ນ. ຈັກຊິຢືມໃຜ ປານຊິເຂົາຊິໃຫ້ຢືມ. ເຂົາບໍ່ຫາດ້ວຍຕົວເອງ. ແມ່ນຫັ້ນແຫຼະເນາະ ຫາວຽກຢູ່ເຮືອນ ແບບວຽກເຮືອນ ແບບຢູ່ໃນບ້ານໃນເຮືອນເຮົານີ້ ມັນບໍ່ມີຮັບຈົງຮັບຈ້າງຈັ່ງຊີ້? ບໍ່ ບໍ່ມີເດ້. ຄັນບໍ່ຂ້າມໄປຝັ່ງໄທກໍຄືບໍ່ໄດ້ເຮັດງານເລີຍເນາະ. ແມ່ນ. ໂດຍ ຕອນທີແລກນ້ອງວ່າຊິເຂົ້າໂຮງງານກ້ອງ ກໍຈັກຊິເຮັດໄດ້ຈັກບໍ່. ໄປສະໝັກແລ້ວບໍ່? ຍັງ. ເຫັນເຂົາເຈົ້າໄປຫຼາຍໆ. ຈັກນ້ອງຊິເຂົ້າໄດ້ຈັກບໍ່ ເຂົາວ່າຢາມັນແຮງເດ້. ຢາມັນແຮງ. ນ້ຳຢາມັນແຮງ. ກະເລືອກຢູ່ຈຸດເອົາເນາະ. ແມ່ນ. ມັນມີຫຼາຍຈຸດເດ້ ຈຸດມີນ້ຳຢາ ຈຸດບໍ່ມີນ້ຳຢາ. ແມ່ນ. ຈຸດໃດຫາກະມີເບິດເດ້. ເດ້ ໝູ່ຜູ້ໜຶ່ງກໍອອກແລ້ວ. ແພ້ນ້ຳຢາ. ຫາກເຫັນໃຜເຂົ້າໄປກໍຂາວແທ້ຂາວວ່າໄດ໋. ແມ່ນ. ຜິວພັນນີ້ປາຂາວໃດ໋ ຢູ່ຫ້ອງແອຕະຫຼອດເວລາ. ເລື່ອງຂາວລະຂາວຢູ່. ຈົ້າບໍ່ຢາກແບບວ່າຂາວກວ່ານີ້ບໍ່? ກໍຢາກຂາວຢູ່. ຄັນແມ່ນຂາວ ນ້ອງຊ່ຳນີ້ບໍ່ຂາວດອກ ຂາວບໍ່ຂາວກະສິ່ງຊິ ນອກຈາກວ່າໄປສີດສະປາຂາວ ບໍ່ຈັກຊິຂາວ. ຄືແບບວ່າໃນໜ້າໃນຕາເຮົານີ້ໄປສັນຍະກຳຢູ່ບໍ່? ຫຶ ເປັນແບບດັງແມ່ນຫຍັງນີ້? ໂອ້ ຄືແມ່ໃຫ້ມາເລີຍນີ້. ໂດຍ. ໂອ້ ຜູ້ຈົບຜູ້ງາມເນາະທຸກຄົນ ແມ່ໃຫ້ມາ ໄປເສີມອີກນີ້ແຮ່ງຊິກວ່ານີ້ເນາະ. ນ້ອງກໍວ່າຫາເງິນໄດ້ ນ້ອງຊິໄປເສີມອີກ ດັງຂຶ້ນໜ້ອຍໜຶ່ງ ເພາະວ່າດັງໜູແມ່. ກໍງາມແທ້ໆ ຫາກຢູ່ໃນຄວາມເພິ່ງພໍໃຈເນາະ. ແມ່ນ ເສີມຂຶ້ນໜ້ອຍໜຶ່ງ ເຂົາວ່າງາມເລີຍ. ໃນບ້ານນີ້ບໍ່ມີໃຜທຽບໄດ້ ເຂົາວ່າ. ຄືຊິໂຫດແທ້ບັດນີ້ເນາະ. ຄັນວ່າເຂົ້າໂຮງງານນີ້ ຊິມີເວລາແບບຄຸຍກັບຜູ້ບ່າວຜູ້ແພວຢູ່ບໍ່ເນາະ? ກະບໍ່ມີ ກາງຄືນນີ້ຄືບໍ່ມີເລີຍ. ຄັນມີໂອກະ 7-8 ໂມງຈະໄດ້ເລີກ. ຄືຊິບໍ່ມີ ຕື່ນເຊົ້າມາກໍຕື່ນແຕ່ 6 ໂມງ 7 ໂມງກໍໄປລະ. ສົມມຸດວ່າມີຄົນທີ່ວ່າເພິ່ນໂອເຄກັບເຮົາເນາະ ແລ້ວກະນ້ອງໂອເຄຕາມທີ່ວ່ານ້ອງມັກ ບໍ່ເຈົ້າຈິກຈຸກຈິກຫຼາຍຫຍັງປະມານນີ້ ຄົບກັນເປັນແຟນນີ້ນະ ໄປມາຫາສູ່ກັນໄດ້ບໍ່? ແບບ ໄດ້ ເຈົ້າມາຫາຂ້ອຍ ຂ້ອຍມາຫາເຈົ້າ. ໄດ້. ແບບຄົນເປັນແຟນກັນເນາະ. ສາມາດໄປຫາເພິ່ນໄດ້ເນາະ ຢູ່ຝັ່ງມຸກ. ຢູ່ມຸກ ຊິມີລົດໄປຢູ່ບໍ່? ບັນຫາວ່າຊິມີເງິນໄປຢູ່ບໍ່ຫັ້ນ. ໂອ້ ເນາະ ຄັນວ່າເຖິງຂັ້ນນັ້ນເພິ່ນກໍອາດຈະດູແລນັ້ນແຫຼະ. ເລື່ອງການໄປການມາເພິ່ນກໍຄືຊິບໍ່ໃຫ້ນ້ອງລຳບາກດອກ. ເວົ້າແຕ່ວ່າເລື່ອງໃຈນີ້ກ້າບໍ່ ແບບຈິງຈັງກັບເພິ່ນຢູ່ບໍ່ເທົ່ານັ້ນ? ກະເບິ່ງໆກັນໄປກ່ອນ. ຈັ່ງຮູ້ນິໄສໃຈຄໍກັນເນາະ. ແມ່ນ. ສະຫຼຸບແລ້ວຕອນນີ້ກໍມີຄົນທີ່ວ່າເຂົ້າມາຢູ່ ແຕ່ວ່າເລື່ອງທັດສະນະຄະຕິຍັງບໍ່ເຂົ້າກັນປານໃດ. ແມ່ນ. ຍັງຢູ່ໃນຂັ້ນແບບປັບຢູ່ເນາະ ຄັນເຂົາປັບແລ້ວເຂົ້າກັນໄດ້ກໍຈັ່ງວ່າເນາະ. ແມ່ນ. ສຳລັບນ້ອງເອງ ນ້ອງກໍບໍ່ໄດ້ມີຫຍັງໃຫ້ປັບໄດ້ລະ ນ້ອງກໍເວົ້ານຳເພິ່ນດີໆເລີຍ ແຕ່ນ້ອງເບິ່ງຄືເພິ່ນຄືບໍ່ເຂົ້າໃຈ ທຸກຄົນແບບບໍ່ເຂົ້າໃຈ ແລ້ວເວົ້າຫຍັງໄປ. ໂດຍ. ຊ່ວງໜຶ່ງນະແຮງໜັກ ສາວດາວວ່າຊິອອກມາ ອີ່ຫຍັງວະ ອອກມາປະຈານບໍ ວ່າແບບ ອ້າຍໜຶ່ງລາວເວົ້າແບບວ່າເຂົ້າໃຈ ລົມຜູ້ໜຶ່ງ ສົມມຸດລົມເຮົາແລ້ວໄປລົມກັບສາວດາວຕໍ່ຫັ້ນນະ ແນວໃດ? ເພິ່ນກໍອາດຈະສຶກສາຫຼາຍໆຄົນມັ້ງ ຄົນນີ້ນິໄສໃຈຄໍເຂົ້າກັນ ຄົນນີ້ນິໄສບໍ່ເຂົ້າກັນ ປະມານນີ້ ກໍເລີຍແບບວ່າ ແບບຢາກ ຄົນຄືບໍ່ເຂົ້າໃຈ ແລ້ວເວົ້າແບບ ຈັກຊິເວົ້າລາວແດ່ ຈັກຊິເວົ້າອັນໄທແດ່ ຈັກຊິເວົ້າອີສານແດ່. ເພິ່ນໂທມາເວົ້າສຽງນີ້ບໍ? ແມ່ນ. ໂອ້ ເວົ້າສຽງເປີດກ້ອງຫັ້ນແຫຼະ. ອໍ ນ້ອງດາວບໍ່ພໍໃຈແຮງ ນ້ອງດາ. ນ້ອງດາວເປັນຄົນບໍ່ເຂົ້າໃຈ ນ້ອງດາວເປັນຄົນໃຈຮ້ອນເນາະ. ເວົ້າຫຍັງບໍ່ເຂົ້າໃຈ ເວົ້າໄປກໍ ນີ້ນະ ເວົ້າ 10 ຄຳ ຮະ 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 ຈັກຫາໄປຫຍັງ. ຫຼືວ່າເພິ່ນບໍ່ເຂົ້າໃຈພາສາລາວທ້ອງຖິ່ນເຮົາບໍ? ເພິ່ນກໍເວົ້າພາສາລາວ ເພິ່ນກໍເວົ້າພາສາໄທ ເພິ່ນກໍເວົ້າພາສາອີສານ. ໂອ້ ຈັກຊິເວົ້າພາສາໃດ ວ່າຊິພາສາລາວກໍພາສາລາວອະ ເປັນຄົນລາວບໍ່ວະ ເປັນຄົນລາວກໍເວົ້າອັນລາວອະ ເປັນຄົນໄທກໍເວົ້າໄທ ເຂົາວ່ານີ້ ເຮົາບອກເພິ່ນ. ເປັນຄົນອີສານກໍເວົ້າອີສານ ເວົ້າໄດ້ຢູ່ອີສານ ອີສານໄທເວົ້າໄດ້ເບິດ ລາວໄດ້ເວົ້າໄດ້ເບິດ. ເອີ ເຈົ້າກໍເວົ້າໄດ້ເນາະ. ຄືວ່າລາວໄປຢູ່ໄທຫຼາຍປີຢູ່ເນາະ. ຄ່ະ ຄ່ະ ນີ້ໄດ້ແລ້ວເນາະ. ຄ່ະ ເອີ ຄ່ະ ຄ່ະ ພີ່ຄ່ະ. ເວົ້າເອງແລ້ວກໍຊິຕະຫຼົກແລ້ວໄດ໋ບັດນີ້. ເອີ ງາມພ້ອມ ຕິດຕະຫຼົກພ້ອມ. ຢູ່ແລ້ວນີ້ ຢູ່ນຳແລ້ວນີ້ອາລົມດີເນາະທຸກຄົນ. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ກໍຖືວ່າມາຢ້ຽມມາຢາມຖາມຂ່າວນ້ອງເພິ່ນ. ຕອນນີ້ກໍຍັງຈີບໄດ້ຄືເກົ່າເດີ ສຳລັບ FC ໃໝ່ເນາະ. ມື້ໜ້າມື້ໃນຖ້າວ່າມີຜູ້ບ່າວເຂົ້າມາຈີບ ແລະ ຕົກລົງປົງໃຈຄົບກັນ ແລ້ວກໍຢ່າລືມມາແຈ້ງ FC ນຳເດີ. FC ລຸ້ນຢູ່ເນາະວ່າເຈົ້າຊິສົມຫວັງກັບໃຜ. ແມ່ນ. ໂດຍ ສຳລັບຄລິບນີ້ສາວບຸນປຽງ ແລະກະນ້ອງຊິໄດ້ຂໍໂຕຈົບໄວ້ກ່ອນ. ໂດຍ ສະບາຍດີ. ສະບາຍດີ.